ເນາະຫຼານເນາະ ດີໃຈແລ້ວບາດນີ້. ເອົາ ມີຄົນຊ່ວຍເຫຼືອແລ້ວ. ເອົາຂຶ້ນໄວ້ເທິງເຮືອນເດີ. ຍໍຂຶ້ນຫັ້ນເລີຍນັ້ນ ຍໍ ຂຶ້ນເລີຍ ຈະໄດ້ແຕກນັ້ນນະ ຢ່າມັນແຕກ. ດຽວອ້າຍເບິ່ງນັ້ນນະ. ດີໃຈຕໍ່ຄອບຄົວນ້ອງລາວພີ່ນ້ອງ. ເພິ່ນວ່າ ນ້າສາວບໍ່ໃຫ້ຢູ່ບໍ່? ໂດຍ. ແມ່ນແທ້ບໍ່? ແທ້. ບໍ່ແມ່ນຕົວະອ້າຍບໍ່? ແທ້. ເປັນແນວໃດເພິ່ນຈັ່ງບໍ່ໃຫ້ຢູ່? ຍ້ອນຫຍັງສາເຫດ? ສຳບາຍດີ ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ວັນທີ 3 ບໍ່ ສາວໄທ? ວັນທີ 3 ເນາະ. ມື້ນີ້ມາເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທາງເມືອງໄທອີກເດີພີ່ນ້ອງເດີ ທັງສອງທ່ານພີ່ນ້ອງ ທາງຈັງຫວັດສະເຊີງເຊົາ ແລ້ວກໍຈັງຫວັດຊົນບູລີພີ່ນ້ອງເນາະ. ເພິ່ນຝາກເງິນມາຕັ້ງແຕ່ວັນທີ 29 ພຸ້ນແຫຼະພີ່ນ້ອງ ສຳລັບຊ່ວຍເຫຼືອນ້ອງສອນພີ່ນ້ອງເນາະ. ກະຊ່ວງນີ້ບ່າວຈອຍມັນມີ ໃນໝູ່ບ້ານມີງານແຕ່ງງານດອງພີ່ນ້ອງ ກໍເລີຍບໍ່ໄດ້ອອກມາ ງານຫຼາຍ. ມື້ອື່ນນີ້ກໍມີອີກພີ່ນ້ອງເອີຍ ຜູ້ຢູ່ທາງເມືອງເຊໂປນພຸ້ນພີ່ນ້ອງ ງານແຕ່ງໝູ່ຄູ່ເພື່ອນຝູງນີ້ແຫຼະພີ່ນ້ອງ ກໍໄດ້ໄປຊ່ວງນີ້ພີ່ນ້ອງເອີຍ. ໂອເຄ ມື້ນີ້ມາເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນພີ່ນ້ອງນະ ເຮົາຊື້ ເອົາແກ່ເອງເດ້ພີ່ນ້ອງ. ທາງລົດໃຫຍ່ເຂົ້າບ້ານເພິ່ນກໍມີຢູ່ ມັນຢາກສັ້ນໆເນາະ. ມາກັບສາວຜູ້ໄທ ສວຍ ນັ່ງຄັກ ພີ້ ສະບາຍດີ. ສະບາຍດີ. ຫຍັບມາພີ້ແດ່ ລໍ ຫຍັບມາພີ້ແດ່ ມາໃກ້ໆເຂົ້າພີ້. ຊິໄປໃສກ່ອນມື້ກີ້ນີ້? ໄປຢູ່ຫວຽດ. ໄປຫຍັງ? ໄປຢູ່ຫວຽດ ໄປຊື້ນ້ຳມັນໃຫ້ນາ. ໂອ້ ໄປຊື້ນ້ຳມັນ ເຮັດຫຍັງກ່ອນລະ? ໄປເຮັດສວນກ້ວຍ. ອໍ ຊື້ນ້ຳມັນພີ່ນ້ອງ ໄປຊື້ນ້ຳມັນ. ແມ່ໄປຈຸດໃຫ້ໝົດກັບພໍ່. ນີ້ພີ່ນ້ອງຢູ່ກັບນ້ອງສອນພີ່ນ້ອງ. ມື້ນີ້ມີຜູ້ໃຫຍ່ໃຈບຸນທາງເມືອງໄທ ຝາກເງິນມາໃຫ້ເປັນສະພານບຸນຄືເກົ່າ ທາງຈັງຫວັດສະເຊີງເຊົາ ແລ້ວກໍຈັງຫວັດຊົນບູລີເດີ ມາຊ່ອຍເຈົ້າອີກພີ່ນ້ອງ. ນີ້ບ່າວຈອຍແກ່ເຂົ້າມາເອງເລີຍ ໃສ່ລົດຕົວເອງມາ ພີ່ນ້ອງເອີຍ. ຊື້ເຂົ້າສານກະສອບໜຶ່ງ 50 ໂລເດີ. ດຽວແລ້ວກໍເອົາພ້ອມກັບອາຫານການກິນ. ສາວຜູ້ໄທມີຫຍັງອາຫານການກິນ? ອາຫານການກິນກໍຄືປາແຫ້ງ ແລ້ວກໍ ເອົາມາພີ້ແດ່ ກັບຊື້ໄຂ່ພ້ອມ ແລ້ວກໍປາແຫ້ງ 2 ໂລ. ໃຫ້ເພິ່ນເອົາເວັ້ນ ໄຂ່ ໃຫ້ໄປສວນຕົ້ມກໍໄດ້ ລົນ ແລ້ວກໍປາແຫ້ງເນາະ. ໂດຍ ປາແຫ້ງນະຈະລາຄາສູງໜ້ອຍພີ່ນ້ອງ ເພາະມັນເປັນໂລມັນຫຼາຍ. ປານີ້ມັນຊິໄປຕົກບໍ່? ບໍ່ຕົກດອກເນາະ. ຄັກແນ່ໄດ້ໄຂ່ມັນຊິໄດ້ຫຼົ່ນໝົດແຕະໄດ໋. ຊິໄດ້ຢູ່ເນາະ. FC ຈາກຊົນບູລີ ແລ້ວກໍຈາກຈັງຫວັດສະເຊີງເຊົາມື້ນີ້ ເຮົາໄປສອງບ່ອນເດີມື້ນີ້ເດ້. ມື້ນີ້ສອງເຂດພີ່ນ້ອງ ທາງ ສອງເຂດ ກໍເຂດໜຶ່ງກໍໄກ ເຂດໜຶ່ງກໍ ຢູ່ໃກ້. ແມ່ນ ເອົາເປັນສະພານບຸນ. ນ້ອງສອນດີໃຈບໍ່ ມີຜູ້ໃຫຍ່ໃຈບຸນເພິ່ນ? ດີໃຈ ດີໃຈ. ເອົາ ຍໍມືນົບຂອບຄຸນເພິ່ນແດ່. ຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນຫຼາຍໆເດີ. ຂອບຄຸນຜູ້ໃຫຍ່ໃຈບຸນ ຫຼາຍໆເດີ ຫຼາຍໆເດີ. ໃຫ້ຢູ່ດີມີແຮງ ໃຫ້ດີມີແຮງ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍ. ໄດ້ເຂົ້າກິນແລ້ວເດ້ ບໍ່ໄດ້ອົດແລ້ວບັດນີ້ເນາະ. ເຮັດໃຫ້ໄດ້ກິນຊຸດກ່ອນ ອ້າຍຊື້ໃຫ້ຂອງກິນ ເຮັດໃຫ້ ກິນ ຂ້ອຍຕົ້ມໝີ່ກັບຜັກກູດ. ອໍ ຕົ້ມໝີ່ກັບຜັກກູດ ແລ້ວກໍປາ. ອໍ ອັນນີ້ເຮົາໄດ້ປາແຫ້ງ ແຮງສະບາຍ ປາແຫ້ງນີ້ ປາແຫ້ງນີ້ກິນດົນ ເປັນເດືອນພຸ້ນ. ແກງໃສ່ຜັກ ແກງໃສ່ຜັກ ແກງໃສ່ຫຍັງ ແກງໃສ່ປີກກ້ວຍກະແຊບ. ດີໃຈເນາະ ຖືວ່າໂຊກດີແລ້ວ ຫຼັງຈາກປ່ອຍຄລິບໄປບໍ່ດົນກະ ເຈົ້າກໍໄດ້ຮັບຄວາມຊ່ວຍເຫຼືອຈາກຜູ້ໃຫຍ່ໃຈບຸນທາງເມືອງໄທແລ້ວ. ກໍເຮົາກໍຮູ້ນາມາ ແມ່ຜິດກັນກັບນ້າ ນ້າບໍ່ໃຫ້ຂ້ອຍຢູ່ທີ່ນີ້. ອ້າວ ແນວນັ້ນອີກບັດນີ້. ຂ້ອຍໄດ້ 3 ລ້ານ. ໂອ້ ນ້າສາວບໍ່ໃຫ້ຢູ່. ແມ່ຂ້ອຍຜິດ. ໂອ້ ຄັນໄດ້ 3 ລ້ານເຂົາໃຫ້ຢູ່. ໂອ້ ຄັນບໍ່ມີ 3 ລ້ານເຂົາໃຫ້ບໍ່ຢູ່. ໂອ້ ເພິ່ນຢູ່ໂຕນັ້ນບໍ່ ເຮືອນຄົວຫັ້ນ ຫຼືວ່າຢູ່ ເຮືອນນີ້ເຂົາບໍ່ຢູ່ ດິນນີ້ ເພິ່ນບໍ່ໃຫ້ຢູ່. ຜິດກັນ. ນ້າສາວກັບແມ່ຜິດກັນ. ໂດຍ. ນ້າສາວລະບໍ່ໃຫ້ຢູ່ດິນຕອນນີ້. ຄັນມີ 3 ລ້ານກໍໃຫ້ຢູ່. ໂອ້ ຄັນໄດ້ 3 ລ້ານແລ້ວເພິ່ນໃຫ້ຢູ່. ໂດຍ. ໂອ້ 3 ລ້ານກີບກໍປະມານ 5,000 ບາດພີ່ນ້ອງ. ມັນຊິໄດ້ ກໍບໍ່ຮູ້ວ່າຢູ່ໃສ. ໂອ້. ນ້າບອກວ່າຄັນບໍ່ມີໄວໆນີ້ ນ້າບໍ່ໃຫ້ຢູ່ ຫຼືເຮືອນນີ້ຢູ່ໃສຢູ່ ຂ້ອຍຕົວະໝົດ. ອັນໃດກໍເວົ້າດັງໆແດ່ ມັນບໍ່ຄ່ອຍ. ຄັນບໍ່ມີ 3 ລ້ານ ນ້າບໍ່ໃຫ້ຢູ່. ອໍ. ເຂົາປະຢູ່ໃສກໍຢູ່. ອໍ ເພິ່ນຈະໄດ້ເງິນວ່າຊັ້ນຊະ. ໂດຍ. ຄັນໄດ້ 3 ລ້ານແລ້ວຢູ່ ໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ແທ້ເນາະ. ໂອ້ ເອົາໄປໄປສັງເງິນ 3 ລ້ານໜຶ່ງ ບໍ່ໄດ້ຫຼວງບໍ່ໄດ້ຫຼາຍ. ຢູ່ເຮືອນຂ້ອຍ 50 ກໍບໍ່ມີ. ໃຫ້ 3 ລ້ານ ຂ້ອຍບໍ່ໄປຫາຢູ່ໃສ. ໂອ້. ຂ້ອຍເປັນຜູ້ເດັກນ້ອຍ ຂ້ອຍຫາງານແລ້ວກໍບໍ່ຮັກຈ້າງ. ອໍ. ກໍຫາຢູ່ໃສ 3 ລ້ານ. ມີເລື່ອງໃຫ້ທ່ານຜູ້ຊົມໄດ້ອັນນັ້ນນີ້ແຫຼະເນາະ ທ່ານຜູ້ຊົມເນາະ. ນ້າສາວເພິ່ນບໍ່ໃຫ້ຢູ່ອີກບາດນີ້ ແຕ່ວ່າເພິ່ນຈະໄດ້ເງິນ 3 ລ້ານກີບພີ່ນ້ອງ ກໍປະມານ 5,000 ບາດເນາະ. ໂອ້ ລາວເງິນບໍ່ຫຼວງບໍ່ຫຼາຍ ລາວກໍຢາກໄດ້ເນາະພີ່ນ້ອງເນາະ. ກໍເຮົາກໍບໍ່ຮູ້ໃນເລື່ອງຄອບຄົວເຂົາເຈົ້າພີ່ນ້ອງເນາະ. ດຽວຈັ່ງໃດກໍສູ້ໆໄປກ່ອນເດີນ້ອງເດີ. ເບື້ອງຕົ້ນກໍໄດ້ຮັບຄວາມຊ່ວຍເຫຼືອແລ້ວເດີ ເຂົ້າສານກໍຖືວ່າໄດ້ເປັນສອງກະສອບແລ້ວເດ້ ໄດ້ກິນດົນແລ້ວບາດນີ້ເດີ. ນີ້ເດີພີ່ນ້ອງ ອາຫານການກິນເນາະ ມີໄຂ່ ມີປາແຫ້ງ ມີເຂົ້າສານ ເອົາມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ ທາງເມືອງໄທພີ່ນ້ອງ ທັງຈັງຫວັດຊົນບຸລີ ແລ້ວກໍຈັງຫວັດສະເຊີງເຊົາເນາະພີ່ນ້ອງເນາະ. ຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ຊັບພອດຊ່ວຍເຫຼືອພີ່ນ້ອງຊາວລາວເຮົາພີ່ນ້ອງ. ນີ້ໄດ້ອາຫານການກິນແລ້ວເນາະຫຼານເນາະ ດີໃຈແລ້ວບາດນີ້. ເອົາ ມີຄົນຊ່ວຍເຫຼືອແລ້ວ ເອົາຂຶ້ນໄວ້ເທິງເຮືອນເດີ. ຍໍຂຶ້ນຫັ້ນເລີຍນະ ຍໍ ຂຶ້ນເລີຍ ຈະໄດ້ແຕກຫັ້ນນະ ຢ່າມັນແຕກ. ດຽວອ້າຍເບິ່ງນະ ຍົກເຂົ້າລະ ຍົກເຂົ້າຂຶ້ນໄວ້ ເປັນເຮືອນເພິ່ນນີ້ພີ່ນ້ອງ. ຮູ້ສຶກວ່າເພິ່ນເວົ້າວ່າບ້ານເພິ່ນນີ້ກະນ້າສາວເພິ່ນບໍ່ໃຫ້ຢູ່ແລ້ວ ບໍ່ຮູ້. ຍໍເຂົ້າຂຶ້ນ ຖືວ່າເດືອນນີ້ໄດ້ສອງກະສອບແລ້ວເດ້ ເດືອນນີ້. ດີໃຈຕໍ່ຄອບຄົວນ້ອງລາວພີ່ນ້ອງ. 100 ໂລເລີຍເນາະພີ່ນ້ອງ ສອງກະສອບນີ້ກໍໄດ້ກິນເປັນເດືອນພຸ້ນລະບາດນີ້. ມາງວດນີ້ແຫຼະ ແມ່ນໄດ້ຂ່າວນ້ອງເພິ່ນວ່າ ນ້າສາວບໍ່ໃຫ້ຢູ່ບໍ່? ໂດຍ. ແມ່ນແທ້ບໍ່? ແທ້. ບໍ່ແມ່ນຕົວະອ້າຍບໍ່? ແທ້. ເປັນແນວໃດເພິ່ນຈັ່ງບໍ່ໃຫ້ຢູ່? ຍ້ອນຫຍັງສາເຫດ? ບໍ່ຮູ້ ຜູ້ໃຫຍ່ແມ່ຂ້ອຍກໍບໍ່ຮູ້. ແມ່ບອກວ່ານ້າສາວບໍ່ໃຫ້ຢູ່. ໃຫ້ລູກແມ່ຂ້ອຍໃຫ້ຂ້ອຍໄປເຮັດງານ ຂ້ອຍບໍ່ໄປເຮັດງານບ່ອນໃດ ເຂົາເອົາ. ເພິ່ນບໍ່ໃຫ້ຢູ່ເນາະ ເພິ່ນບໍ່ໄດ້ບອກວ່າເປັນຫຍັງຈັ່ງບໍ່ໃຫ້ຢູ່ ບໍ່ໄດ້ເວົ້າເນາະ. ກໍບໍ່ຮູ້ ຂອງຜູ້ໃຫຍ່ ຜູ້ໃຫຍ່ ຂ້ອຍເດັກນ້ອຍ ຂ້ອຍກໍບໍ່ຮູ້. ຖ້າເພິ່ນເອົາເງິນໄປ 3 ລ້ານ ມື້ໜ້າເພິ່ນກະໄລ່ຄືເກົ່າ ເຮັດໄດ້ຊະບັດນີ້? ກໍໃຫ້ຢູ່. ໃຫ້ຢູ່ຕະຫຼອດ. ໃຫ້ຢູ່ບໍ່ ຄັນໄດ້ເງິນ? ໂອ້ 3 ລ້ານ ໄດ້ 3 ລ້ານກໍໃຫ້ຢູ່ຕະຫຼອດ. ຕ້ອງເຮັດໃບສັນຍາແລ້ວ. ເອີ ຕ້ອງມີໃບສັນຍາ ຄັນສົມມຸດວ່າມື້ໜ້າ ສົມມຸດວ່າບໍ່ໄດ້ແລ້ວ ມື້ໜ້າເພິ່ນເວົ້າອີກ ກະຊິເອົາເງິນໃສອີກມາໃຫ້? ເຂົາບອກວ່າບໍ່ເວົ້າ ເຂົາຢາກໄດ້ 3 ລ້ານນັ້ນ. ແຕ່ທາງນີ້ແຕ່ທາງນັ້ນມັນຕ້ອງມີ ຕ້ອງໄດ້ໄປຖາມຜູ້ໃຫຍ່ເພິ່ນພຸ້ນລະອີກເທື່ອໜຶ່ງ. ອ້າຍກໍບໍ່ໄດ້ຮັບປາກ ແຕ່ອ້າຍຊິນຳສະເໜີເລື່ອງລາວໄວ້ກ່ອນເດີ. ໂດຍ. ເພາະວ່າໄດ້ຍິນແຕ່ຄຳເວົ້າຈາກເຈົ້າຜູ້ດຽວເດ້. ຕ້ອງໄດ້ຖາມຜູ້ຫຼັກຜູ້ໃຫຍ່ເພິ່ນຕື່ມ ວ່າເປັນເລື່ອງແບບໃດ ສາເຫດແນວໃດຫັ້ນນະ. ຖ້າສົມມຸດວ່າມັນແມ່ນແທ້ກໍຕ້ອງມີລາຍລັກອັກສອນ ສັນຍົງສັນຍາຄັກແນ່ ແລ້ວມື້ໜ້າເພິ່ນຢາກໄດ້ອີກເດ້ ກະມັງອີກ ຈຳເປັນອີກເດີ. ເອົາ ບ່າວຈ່ອຍກໍນຳສະເໜີເລື່ອງລາວເຈົ້າສ່ຳນີ້ລະ ເພາະວ່າເບື້ອງຕົ້ນກໍໄດ້ຮັບການຢຽວຢາຊ່ວຍເຫຼືອແລ້ວ ເຂົ້າກໍເປັນ 100 ໂລແລ້ວບາດນີ້ ສອງກະສອບ ອາຫານການກິນ ເຂົ້າ ອາຫານການກິນນີ້ຖືວ່າເຮົາຫາກິນໄດ້ຢູ່ ແຕ່ວ່າເຂົ້າສານນີ້ສຳຄັນ ກໍຢູ່ໄດ້ປະມານ 2 ເດືອນລະ ຕາມເບິ່ງ ໃຫ້ຊຸມເຈົ້າ. ບາດນີ້ເຈົ້າກໍຫາເງິນຂາຍປີຂາຍກ້ວຍຂາຍຫຍັງ ກໍມາເກັບມາໂຮມໄວ້ອີກ ມາເກັບມາທອດມາໂຮມ ແລ້ວກໍເກັບໃຫ້ມັນໄດ້ຫຼາຍໆ ແລ້ວໄວ້ຊື້ເຂົ້າເປັນກະສອບ ຫຼືວ່າເຄິ່ງກະສອບເລີຍມື້ໜ້າ. ໂດຍ. ເພາະເຮົາມີອັນເຂົ້າກິນແລ້ວເດ້ ເຮົາກໍຈະບໍ່ໄດ້ເດືອດຮ້ອນປານໃດບາດນີ້. ຂອບໃຈອ້າຍເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈບຸນມື້ນີ້. ຂອບຄຸນຜູ້ໃຫຍ່ເດີ. ດີແລ້ວ ເຈົ້າຖືວ່າໂຊກດີ ເພາະວ່າບາງຄົນອ້າຍນຳສະເໜີໄປກະຍັງບໍ່ທັນໄດ້ມີການຮັບຊ່ວຍເຫຼືອກໍມີ. ມັນຂຶ້ນກັບແຕ່ລະເຂດ ແຕ່ລະຈັງຫວະ ແຕ່ລະດວງຂອງໃຜຂອງລາວ. ຄືນ້ອງຫຼ້າກໍຍັງບໍ່ມີຜູ້ໃຫຍ່ເພິ່ນຊ່ວຍເຫຼືອເດ້. ອ້າຍກໍນຳສະເໜີໃຫ້ຫຼາຍຄົນຢູ່ ກໍຍັງບໍ່ໄດ້ຮັບການຊ່ວຍເຫຼືອ ກໍຫຼາຍໆເຂດວ່າຊັ້ນຊະເດີ. ຖືວ່າເຈົ້າໂຊກດີແລ້ວ ຄື ເພາະວ່າບາງຄົນກະດົນເພື່ອຈະໄດ້ ບາງຄົນກະຊ້າ ຖືວ່ານ້ອງໂຊກດີແລ້ວລະ. ຢາກມືດເນາະ ໝ່ອງນີ້ເນາະ ໝ່ອງຢູ່. ເມື່ອກີ້ນີ້ແມ່ນຊິເຂົ້າຫວຽດໄປຊື້ນ້ຳມັນເນາະ ໄປຊື້ນ້ຳມັນມາເສຍຫຍ້າ ເສຍຫຍ້າສວນກ້ວຍ. ເພາະວ່ານ້ຳມັນຕ້ອງໄດ້ໄປຊື້ຢູ່ເມືອງຫວຽດພຸ້ນເດ້ພີ່ນ້ອງ. ໂອ້ ໃສ່ກະຕຸກເຂົາກໍໃຫ້ບໍ່? ກະຕຸກນ້ອຍໆນະ ເຂົາໃຫ້ ເຂົາໃຫ້ເນາະ. ເພາະວ່າເຫັນເຂົາບໍ່ໄດ້ຂາຍໃສ່ຂວດເດ້ພີ່ນ້ອງ ເຂົ້າໄປເອົາ ເພາະວ່າບ້ານລາວກໍຢູ່ໃກ້ກັບເມືອງຫວຽດຄືກັນພີ່ນ້ອງ. ເພິ່ນກໍໄປຊື້ນ້ຳມັນຢູ່ຫວຽດມາເສຍຫຍ້າເສຍຫຍັງ. ແມ່ມາບັດນີ້ດີໃຈແລ້ວເນາະ ໄດ້ເຂົ້າ. ງວດກ່ອນດີໃຈບໍ່? ຮະ? ດີໃຈ. ເພິ່ນວ່າແນວໃດ? ເພິ່ນວ່າແນວໃດ? ເພິ່ນວ່າຂອບໃຈ ຂອບໃຈອ້າຍທີ່ຊ່ວຍເຫຼືອ. ເພິ່ນຖາມບໍ່ວ່າຜູ້ໃດມາຊ່ອຍ? ເພິ່ນຖາມ. ເຈົ້າວ່າແນວໃດ? ຂ້ອຍວ່າຂ້ອຍບໍ່ຮູ້ຊື່. ເອົ້າ ບອກຢູ່ວ່າບ່າວຈ່ອຍ ບ່າວຈ່ອຍ ຄືວ່າບໍ່ຮູ້ຊື່? ອ້າຍຈ່ອຍ. ບອກລາວເດີວ່າບ່າວຈ່ອຍ ໂດຍ ມາຊ່ອຍເຫຼືອ. ມື້ໜ້າ ມື້ແລງລະບອກເລີຍ ບ່າວຈ່ອຍວ່ານີ້ເດີ ລາວມາຊ່ອຍເຫຼືອ. ບໍ່ມີໂທລະສັບບໍ່? ບໍ່ມີ. ສຳພໍດອກ ຈັ່ງດີແຕ່ເຫັນລາວພີ່ນ້ອງ ຕາມທາງ ແມ່ນເສຍ ມາບໍ່ພໍ້ລາວແລ້ວມື້ນີ້ພີ່ນ້ອງ. ເຫັນລາວຕາມທາງ ອັນ ກຳລັງຂີ່ລົດມໍເຕີໄຊຢູ່ ນຳບິດນຳໄລ່ກົ້ນເພິ່ນ ວ່າໃຫ້ເມືອເຮືອນກ່ອນ. ມາບັດນີ້ມີແຮງແລ້ວ ພໍ່ກໍຊິໄດ້ມີແຮງແລ້ວບັດນີ້ ພໍ່ແມ່. ເວົ້າໃໝ່ເດີ ມື້ແລງລະບອກເພິ່ນວ່າບ່າວຈ່ອຍ. ໂດຍ. ລາວມາຊ່ອຍເຫຼືອເດີ ຜູ້ໃດຖາມກໍບ່າວຈ່ອຍບັດນີ້. ໄດ້ເຂົ້າໄດ້ນັ້ນກິນແລ້ວກໍມີແຮງແລ້ວພີ່ນ້ອງ ຍັງແຕ່ບ່ອນຢູ່ບ່ອນເຊົານີ້ແຫຼະ. ເອົາ ກໍວ່າໄປຕາມທີລະຂັ້ນທີລະຕອນພີ່ນ້ອງເດີ. ເອົາ ສ່ຳນີ້ແຫຼະ ຍໍມືນົບຂອບຄຸນ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍເດີ. ໂອເຄລະພີ່ນ້ອງເນາະ ນີ້ຄືເລື່ອງລາວທີ່ເຮົາໄດ້ປະສົບພົບພໍ້ໃນການເຂົ້າມາຊ່ວຍເຫຼືອໃນຄັ້ງນີ້ເນາະພີ່ນ້ອງເນາະ. ກະຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຈາກເມືອງໄທຫຼາຍໆເດີພີ່ນ້ອງເນາະ ບໍ່ວ່າຈະເປັນທາງຈັງຫວັດຊົນບູລີ ແລ້ວກໍຈັງຫວັດສະເຊີງເຊົາເນາະພີ່ນ້ອງເນາະ. ຜູ້ໃຫຍ່ໃຈບຸນທາງຈັງຫວັດສະເຊີງເຊົານີ້ໂອນມາຕະຫຼອດເດີພີ່ນ້ອງເນາະ. ປີກ່ອນກໍໂອນຕະຫຼອດພີ່ນ້ອງເນາະ ຊ່ວຍເຫຼືອ ໃຫ້ເຮົາເປັນສະພານບຸນໃຫ້ພີ່ນ້ອງ. ກໍຕ້ອງຂໍຂອບບຸນຂອບຄຸນເພິ່ນທີ່ທັກທາຍເຂົ້າມາ ພໍໄດ້ເຮັດສະພານບຸນ ພໍໄດ້ຊ່ວຍເຫຼືອ ພໍໄດ້ແບ່ງເບົາພາລະ ແບ່ງປັນເນາະພີ່ນ້ອງເນາະ. ຊ່ວຍເຫຼືອນ້ຳໃຈຈາກພີ່ນ້ອງຊາວໄທ ບໍ່ເຄີຍຂາດ ບໍ່ເຄີຍແຫ້ງພີ່ນ້ອງ. ສຳລັບບ່າວຈ່ອຍນີ້ ໂອ້ ນັບຖື ສັດທາກັບພີ່ນ້ອງເມືອງໄທເນາະ ບໍ່ໄດ້ເວົ້າເອົາວ່າ ເອີ້ນວ່າຫຍັງ ບໍ່ໄດ້ອວຍເນາະພີ່ນ້ອງເນາະ ແຕ່ວ່າເຮົາ ແຕ່ໃດມາແລ້ວກັບພີ່ນ້ອງເມືອງໄທ ເພິ່ນຖືວ່າໃຫ້ການຊ່ວຍເຫຼືອແບ່ງປັນເນາະພີ່ນ້ອງເນາະ. ກໍຕ້ອງຂໍຂອບບຸນຂໍຂອບຄຸນ ຂາດບໍ່ໄດ້ພີ່ນ້ອງເມືອງໄທ ພີ່ນ້ອງຊ່ວຍເຫຼືອກັນມາຕະຫຼອດຮອດຝັ່ງເນາະພີ່ນ້ອງເນາະ. ໂອເຄລະພີ່ນ້ອງ ຕອນນີ້ເຮົາຊິເດີນທາງໄປອີກເຂດໜຶ່ງກ່ອນ ໜອງຕຽງພຸ້ນລະພີ່ນ້ອງເອີຍ. ມີຜູ້ໃຫຍ່ ໃຈບຸນຈາກທາງເມືອງໄທເນາະ ທາງແມ່ດາເພິ່ນຝາກເງິນມາໃຫ້ຊື້ປາກະປ໋ອງມາມ່າເຂົ້າໄປໃຫ້ນ້ອງເພິ່ນ ພີ່ນ້ອງເນາະ. ໂອເຄ ພົບກັນໃໝ່ໃນ EP ໜ້າ ພີ່ນ້ອງ. ສຳລັບ EP ນີ້ສະບາຍດີ.